ກາບສະບາຍດີທ່ານຜູ້ຊົມທີ່ເຄົາລົບຮັກໝົດທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄາຊາໂຍເນາະທຸກຄົນ. ຄືມື້ນີ້ຄືຈະພາທ່ານຜູ້ຊົມມາເບິ່ງໃນການແຕ່ງກິນຂອງເຮົາເນາະທຸກຄົນ. ທີ່ມື້ນີ້ກະຫຼັງຈາກທີ່ເລີກຮຽນມາເນາະທຸກຄົນ, ເຮົາກະຄືໃຊ້ຊີວິດແບບໃດເນາະທຸກຄົນ. ກະມື້ນີ້ຈະພາທ່ານຜູ້ຊົມມາເບິ່ງໃນການເຮັດອາຫານແຫຼະທຸກຄົນ ວ່າຊິເຮັດເມນູກ່ຽວກັບຫຍັງເນາະທຸກຄົນ. ຄືດຽວກ່ອນອື່ນໝົດກະເຮົາກະຊິໄປໜຶ້ງເຂົ້າກ່ອນເນາະທຸກຄົນ. ໂອເຄທຸກຄົນ ເຈົ້າເຂົ້າ ນີ້ ເຂົ້າກໍເກືອບຊິໝົດແລ້ວທຸກຄົນ ເຂົ້າກໍເກືອບຊິໝົດແລ້ວ. ໝົດແລ້ວ ຄືຕັກໃສ່ເຂົ້າແລ້ວກະ ເຂົ້າກໍບໍ່ໄດ້ຫຼາຍ. ຊີວິດຂອງຂ້ອຍກໍປະມານນີ້ເນາະທຸກຄົນ ເຂົ້າກໍເກືອບຊິໝົດແລ້ວ. ເຮົາມາ ໜຶ່ງ ສອງ ສາມ ນີ້ ເອົານ້ຳຕົວນີ້ ຫອມຖີ່ເນາະທຸກຄົນ. ເອົານ້ຳຕົວນີ້ຫອມຖີ່ ອອກ ເຄື່ອງເຮັດທອດ ເອົາຕົວນີ້ເຊັດດີເນາະທຸກຄົນ ເພາະວ່າຖ້າເຮົານຳອັນນີ້ຢູ່ ຖ້າບໍ່ເຊັດດີນີ້ ເວລາເຈົ້າເຂົ້າແລ້ວມັນ ເຂົ້ານີ້ມັນ ຢ່າງມັນໄໝ້ນີ້ທຸກຄົນ ມັນໄໝ້ເນາະ ໄປດູບໍ່ຂຶ້ນມາເນາະທຸກຄົນ ມັນມີນ້ຳໃສໜຶ່ງ. ເປັນແບບຄືຕອນຢູ່ເຮືອນນີ້ ແບບເສຍງານບໍ່ຮູ້ເລື່ອງເນາະທຸກຄົນ. ເຈົ້າເຂົ້າແລ້ວກະມັນໄໝ້ເນາະ ນ້ຳມັນບໍ່ເຊັດດີເນາະທຸກຄົນ ນ້ຳມັນບໍ່ເຊັດດີ. ຊິບໍ່ຜ່ານເນາະທຸກຄົນ. ເຂົ້າແລ້ວເນາະ ໂອເຄ ດຽວເຈີກັນຕອນທີ່ເຮັດອາຫານເນາະທຸກຄົນ. ນີ້ທຸກຄົນ ດຽວນີ້ເຮົາກະກຳລັງຂົ້ວຜັກເນາະທຸກຄົນ ຂົ້ວຜັກກາດເນາະ ແລ້ວກະເມື່ອກີ້ໄປຊື້ເຂົ້າຊອຍມາເນາະທຸກຄົນ. ນີ້ເຂົ້າຊອຍ ເຂົ້າຊອຍເມືອງສີເດີທຸກຄົນ ເປັນຕົວຕຳນານຂອງເມືອງສີເນາະ. ໂອ້ ແຊບອີ່ຫຼີອັນນີ້ເນາະທຸກຄົນ ປະມານ 30 ບາດເດີທຸກຄົນ ນີ້ 30 ບາດເນາະ ນີ້ 30 ບາດເນາະທຸກຄົນ ລວມໆແລ້ວ. ນີ້ທຸກຄົນ ຜັກກາດເນາະ ຂົ້ວຜັກກາດເນາະທຸກຄົນ ກະມີແຕ່ສອງຢ່າງນີ້ແຫຼະທຸກຄົນ. ຊີວິດຫໍພັກກະປະມານນີ້ແຫຼະ ຄືບາງເທື່ອກະຕອນເຢັນ ຫຼືວ່າຕອນຄ່ຳນີ້ ບໍ່ກິນເຂົ້າເນາະທຸກຄົນ ບໍ່ກິນເຂົ້າແດ່ ກິນເຂົ້າແດ່ ຈັ່ງຊີ້ແຫຼະທຸກຄົນ. ຊີວິດຫໍພັກນີ້ ປົກກະຕິນີ້ເຮົາຕົ້ມມາມ່າກິນເນາະທຸກຄົນ ຕົ້ມມາມ່າກິນເນາະ. ນີ້ ໜ້າເຂົ້າຊອຍກະມີເດີທຸກຄົນ ນີ້ ອັນນີ້ 20 ບາດເນາະທຸກຄົນ ອັນນີ້ 20 ບາດ ແລ້ວກະອັນນີ້ 10 ບາດ ທັງໝົດ 15,000 ກີບເນາະທຸກຄົນ. ໂອເຄທຸກຄົນ ດຽວເຈີກັນຕອນທີ່ສຸດເນາະທຸກຄົນ. ໂອເຄທຸກຄົນ ດຽວນີ້ກະສຸກເປັນທີ່ຮຽບຮ້ອຍແລ້ວທຸກຄົນ. ເທເຂົ້າຊອຍແລ້ວກະມີຂົ້ວຜັກກາດເນາະທຸກຄົນ ຜັກກາດ. ແຊບອີ່ຫຼີ ເພາະວ່າເຂົ້າຊອຍນີ້ເປັນຕົ້ນຕຳລາມາຈາກເມືອງສີເນາະ ແລ້ວກະໜ້າເຂົ້າຊອຍກະແມ່ນເລີຍທຸກຄົນ. ສ່ວນຫຼາຍແມ່ນຄົນໄທມາກະ ເຂົາມາຈີ່ແບບນີ້ເນາະທຸກຄົນ. ແຕ່ວ່າອັນນີ້ນີ້ເຮົາຊື້ສົດມາທຳເອງເລີຍທຸກຄົນ ມາເຮັດເອງເນາະ. ແຊບອີ່ຫຼີ. ຊີວິດຫໍພັກກະປະມານນີ້ເລີຍທຸກຄົນ ບໍ່ຕໍ່ອີ່ຫຍັງມາກມາຍ. ຖ້າຜູ້ໃດມາເມືອງສີແມ່ນ ບໍ່ວ່າຈະເປັນຄົນຕ່າງປະເທດ ຫຼືວ່າຄົນວຽງຈັນກະແລ້ວແຕ່ທຸກຄົນ ຖ້າມາຮອດເມືອງສີແມ່ນຕ້ອງໄດ້ກິນເຂົ້າຊອຍ. ຖ້າບໍ່ກິນເຂົ້າຊອຍນີ້ ເຂົາເອີ້ນວ່າບໍ່ມາຮອດເມືອງສີເດີທຸກຄົນ. ອະລ່ອຍ. ໂອເຄທຸກຄົນ ດຽວກິນເຂົ້າກ່ອນເນາະທຸກຄົນ ດຽວເຈີກັນຕອນກິນແລ້ວເນາະທຸກຄົນ. ໂອເຄທຸກຄົນ ດຽວນີ້ກະເຮົາກະກິນອີ່ມເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ຄືກະຊີວິດຫໍພັກກະປະມານນີ້ແຫຼະທຸກຄົນ ມີຫຍັງກິນກະກິນໄປເນາະທຸກຄົນ. ເຮົາກະປະຢັດໄປກ່ອນເນາະທຸກຄົນ. ຄືກະສຳລັບມື້ນີ້ກະເມນູກັນສອງຢ່າງເນາະທຸກຄົນ ຈະມີຂົ້ວຜັກກາດແດ່ ແລ້ວກະຈະມີແກງເຂົ້າຊອຍເນາະທຸກຄົນ. ເຂົ້າຊອຍກະແຊບອີ່ຫຼີທຸກຄົນ ຄືເຮົາກະໄປຊື້ຢູ່ ແລ້ວກະເຄື່ອງປຸງນີ້ຍັງບໍ່ໄດ້ປຸງຫຍັງເນາະທຸກຄົນ ມັນປຸງແຕ່ເກືອ ແປ້ງນົວ ແລ້ວກະມີໜ້າເຂົ້າຊອຍແດ່ທຸກຄົນ ໜ້າເຂົ້າຊອຍ ແລ້ວກະມີຜັກຊີແດ່ເນາະທຸກຄົນ. ກະປຸງລົງໄປກະແຊບອີ່ຫຼີເນາະ. ກະຖືວ່າສຳລັບຄລິບນີ້ກະຊິມີປະມານນີ້ເນາະທຸກຄົນ. ໃຜທີ່ມັກຄລິບນີ້ແບບຊີວິດຫໍພັກຈັ່ງຊີ້ເນາະທຸກຄົນ ຊີວິດຫໍພັກຈັ່ງຊີ້ກະຢ່າລືມທຸກຄົນ ຢ່າລືມກົດຕິດຕາມໄວ້ເດີທຸກຄົນ ເພື່ອເປັນກຳລັງໃຈໃນການເຮັດຄລິບຂອງພວກເຮົາເນາະທຸກຄົນ. ກະສຳລັບຄລິບນີ້ກະຂໍຈົບໄວ້ພຽງສ່ຳນີ້ເນາະທຸກຄົນ. ໃຜທີ່ມັກຄລິບນີ້ກະຢ່າລືມເດີ ເພື່ອບໍ່ໃຫ້ພາດຄລິບໃໝ່ໆຈາກຊ່ອງອາຄາສາໂຍເນາະທຸກຄົນ. ໂອເຄທຸກຄົນ ຂໍຈົບສ່ຳນີ້ໄປກ່ອນເດີທຸກຄົນ. ໂອເຄ ສະບາຍດີ.